ສະບາຍດີທຸກໆຄົນ. ມື້ນີ້ເປັນວິດີໂອພິເສດທີ່ເຮົາຈະມາຝາກເຖິງທຸກໆຄົນທີ່ໄລ ແລະ ແຊ ແລະ ສະໜັບສະໜູນເຮົາທີ່ຜ່ານມາ. ກ່ອນອື່ນໝົດ, ເຮົາຢາກບອກວ່າຂອບໃຈຢ່າງຮຸນແຮງ, ຂອບໃຈຢ່າງສຸດໆໃຈທີ່ພາກັນສະໜັບສະໜູນ, ຄອມເມັນ ແລະ ບາງຄົນເມັດເຊັດມາຫາເຮົາ. ເຮົາຈະພະຍາຍາມຕອບທຸກໆຄອມເມັນ ແລະ ທຸກໆເມັດເຊັດ. ໃນເວລາດຽວກັນ, ເຮົາຢາກໃຫ້ບອກທຸກຄົນວ່າຂອບໃຈຢ່າງຮຸນແຮງ. ແລ້ວມື້ນີ້ເຮົາຢາກອັບເດດທຸກຄົນວ່າ ຕອນນີ້ເຮົາໄດ້ຍ້າຍມາຢູ່ເມືອງໃໝ່, ເຮົາມາຢູ່ຄົນດຽວ, ຕ້ອງມາຫາໝູ່ໃໝ່, ຕ້ອງນອນຕຽງໃໝ່. ມັນເປັນປະສົບການທີ່ໜ້າສົນໃຈ. ແລະ ໃນເວລາດຽວກັນ, ເຮົາໄດ້ຄິດເຖິງຄວາມຄິດໜຶ່ງທີ່ເຮົາຢາກແຊກັບທຸກໆຄົນ, ເພາະວ່າເຮົາເຊື່ອວ່າຄວາມຄິດນີ້ສາມາດເຮັດໃຫ້ທຸກຄົນມີຄວາມສຸກຂຶ້ນໄດ້. ມັນເປັນຄວາມຄິດທີ່ວ່າ ສິ່ງດຽວທີ່ແນ່ນອນໃນຊີວິດແມ່ນຄວາມບໍ່ແນ່ນອນ. ນົກໂຕໜຶ່ງຕອນມັນມີຊີວິດຢູ່, ມັນກໍສາມາດກິນມົດໄດ້, ແຕ່ນົກໂຕດຽວກັນນັ້ນຕອນມັນຕາຍ, ມັນກໍຖືກມົດກິນ. ຕົ້ນໄມ້ຕົ້ນໜຶ່ງສາມາດເຮັດໄມ້ຂີດໄຟໄດ້ເປັນພັນໆຂີດ, ແຕ່ໄມ້ຂີດໄຟຂີດດຽວສາມາດເຜົາໄໝ້ຕົ້ນໄມ້ໄດ້ເປັນພັນໆຕົ້ນ. ຈົ່ງຢ່າດູຖູກຄົນທີ່ດ້ອຍກວ່າ, ເພາະມື້ໃດມື້ໜຶ່ງເຂົາອາດຈະເປັນຄົນຄົນດຽວທີ່ຊ່ອຍເຈົ້າໄດ້. ຈົ່ງຢ່າຊັງ ແລະ ດູຖູກຄົນທີ່ເກັ່ງກວ່າ, ເພາະມື້ໃດມື້ໜຶ່ງເຈົ້າອາດຈະສາມາດຮຽນກັບເຂົາໄດ້. ຈົ່ງຢ່າຄິດວ່າຕົວເອງຍັງອາຍຸຍັງນ້ອຍ ແລະ ຊິບໍ່ເບິ່ງແຍງຕົວເອງ, ເພາະວ່າໂລງສົບມີໄວ້ເພື່ອໃສ່ສົບຄົນຕາຍ, ບໍ່ແມ່ນສົບຄົນມີອາຍຸ. ຈົ່ງຮັກສາສຸຂະພາບຕົວເອງ, ຈົ່ງຕັກເຕືອນຕົວເອງວ່າສິ່ງດຽວທີ່ແນ່ນອນໃນຊີວິດແມ່ນຄວາມບໍ່ແນ່ນອນ. ເຮົາຢາກມາຝາກເຖິງທຸກໆຄົນທີ່ເບິ່ງວິດີໂອວ່າ ເຮົາຕ້ອງຄິດວ່າຄວາມບໍ່ແນ່ນອນມັນເປັນເລື່ອງທຳມະດາ. ສິ່ງດຽວທີ່ບໍ່ແນ່ນອນແມ່ນຄວາມບໍ່ແນ່ນອນ ແລະ ເຮົາຕ້ອງຢຸດທີ່ເວົ້າວ່າຍ້ອນສິ່ງອ້ອມຂ້າງເຮົາເປັນແນວນີ້ ເຮົາຈຶ່ງເຮັດນັ້ນເຮັດນີ້ບໍ່ໄດ້. ແທນທີ່ຈະເຮັດແນວນັ້ນ, ເຮົາຕ້ອງຄິດວ່າສິ່ງອ້ອມຂ້າງເຮົາເປັນແນວນີ້ ແລ້ວເຮົາເຮັດຫຍັງໄດ້ໃນສິ່ງແວດລ້ອມແນວນີ້. ເຮົາຂໍຝາກຫາທຸກໆຄົນໃຫ້ຮັກສາສຸຂະພາບຕົວເອງ. ເດືອນ 12 ກຳລັງຊິມາ, ອາກາດຊິໜາວຂຶ້ນ, ໃສ່ເສື້ອຫຼາຍໆ, ກິນນ້ຳຫຼາຍໆ, ຈົ່ງຢ່າຄິດວ່າຕົວເອງອາຍຸຍັງນ້ອຍ ແລ້ວຊິບໍ່ເປັນໄຂ້. ໃນເວລາດຽວກັນ, ຄົນອາຍຸສູງກໍຈົ່ງຮັກສາສຸຂະພາບ, ແລ້ວກໍຂອບໃຈທຸກໆຄົນທີ່ໃຫ້ຄວາມສະໜັບສະໜູນ. ດຽວນີ້ເພຈເຮົາຈາກ 100 ຄົນ 200 ຄົນ, ຈາກເຮົາເຮັດເພື່ອໃຫ້ໝູ່ຊື່ໆ ໄດ້ກາຍເປັນເພຈທີ່ມີຄົນໄລ 5,000 ຄົນ ແລະ ລ່າສຸດວິດີໂອກະຕິກເຂົ້າກໍໄດ້ຄົນເບິ່ງ 100,000 ວິວ. ເປັນສິ່ງທີ່ເຮົາດີໃຈຫຼາຍ ແລ້ວເຮົາກໍເລີຍເຮັດວິດີໂອນີ້ ແບບບໍ່ຂຽນສະຄຣິບ, ຢາກເວົ້າໃຫ້ທຸກຄົນຟັງວ່າ ເຮົາດີໃຈ ແລະ ພູມໃຈ ແລ້ວກໍຂໍຂອບໃຈທຸກໆຄົນ, ຄົນລາວທຸກຄົນ, ຄົນລາວຢູ່ຕ່າງປະເທດ, ຄົນລາວຢູ່ບ້ານເຮົາເອງ ຫຼືວ່າໝູ່ອັງກິດ, ໝູ່ຢູ່ສິງກະໂປ ຫຼືໝູ່ຫຍັງກໍຕາມທີ່ໃຫ້ຄວາມສະໜັບສະໜູນເຮົາ. ເຮົາດີໃຈ ແລະ ຂອບໃຈທຸກໆຄົນ. ຈົ່ງຮັກສາສຸຂະພາບ, ກິນນ້ຳຫຼາຍໆ ແລ້ວກໍຈົ່ງມີຄວາມສຸກ. ຂໍຂອບໃຈ.